ເຢ ເຮົາເດີນທາງມາຮອດຄລິບທີ 100 ແລະກໍໃກ້ຈະເຫັນຄວາມຈິງຂອງເວັບໄຊເຮົາແລ້ວ ນັ້ນກໍຄື Above Footer. ໃນນີ້ເຮົາຈະປ່ຽນແປງຕົວນີ້ ປ່ຽນແປງຂໍ້ມູນຕາຕະລາງເປີດປິດຮ້ານ ແລະກໍ Delivery Time ເຮົາເນາະ. ວິທີຕັ້ງຄ່າກໍບໍ່ມີຫຍັງເນາະ, ເຂົ້າມາ Footer Above Footer Phone ນີ້ເນາະ ເຮົາຈະໃສ່ວ່າ All Anytime in WhatsApp ເອົາມັນສັ້ນເລີຍຊະ ໃສ່ WhatsApp ແລ້ວກໍແລ້ວ. ເບີໂທ 36709046 Store ຢູ່ໃນ Open Store ເປີດ 9 ໂມງ ປິດ 11 ໂມງ 11 ໂມງພໍດີງາມ ປິດຮ້ານລະນອນເລີຍ. ໄອຄອນຕົວນີ້ Time ເຮົາໃສ່ Next Day Delivery ສັ່ງມື້ນີ້ ມື້ອື່ນເຮົາໄປສົ່ງເນາະ, ແຕ່ຄັນຫາກວ່າມີດ່ວນ ເຮົາກໍຍິນດີກົດ Publish ເລີຍ ຖືວ່າສຳເລັດ. ແລ້ວເຮົາກໍມາເບິ່ງຢູ່ໃນນີ້ ມາຮອດຂັ້ນຕອນນີ້ ຖືວ່າເຮົາໃກ້ຈະສຳເລັດແລ້ວ, ກົດ Refresh ແລ້ວເລື່ອນລົງມາ ເຮົາຈະເຫັນການປ່ຽນແປງຂອງເຮົາເປັນ WhatsApp ເບີໂທນີ້ ເບີໂທນີ້ 3670 Store Open ນີ້ເປີດ 9 ໂມງ ແລະ ປິດ 11 ໂມງ ແລະ Next Day Delivery ໝາຍຄວາມວ່າສົ່ງທັນທີມື້ອື່ນເນາະ, ເພາະວ່າກໍຂຶ້ນກັບຈຳນວນສິນຄ້າ, ຫາກວ່າມີໄວເຮົາກໍສົ່ງທັນທີ.